ະໜັບສະໜູນໂດຍບໍລິສັດລາວເທບຈະເລີນປະກັນໄພ, ບໍລິສັດຂອງຄົນລາວ, ຄົນລາວ, ຄົນມີນ້ຳໃຈ. ເຂົ້າສູ່ໄລຍະນີ້ເປັນໄລຍະຢາກຮ້ອງເພງ, ແຕ່ວ່າມື້ນີ້ໜຸ່ມກີນ້ອຍຊິຂໍອະນຸຍາດຕັດໂຕຮ້ອງເພງໄປ, ຕັດໂອ້ລົມເປັນສາຍນຳອ້າຍໄປ, ເອົາເປັນໂອ້ລົມເປັນໄລຍະຕໍ່ໄປ. ມື້ນີ້ໄລຍະນີ້ພິເສດສຸດໆ ເປັນໄລຍະຂອງລາວເທບຈະເລີນປະກັນໄພ. ລາວເທບຈະເລີນປະກັນໄພ ເປັນບໍລິສັດປະກັນໄພຂອງຄົນລາວ, ຄົນລາວຄົນມີນ້ຳໃຈ. ລາວເທບຈະເລີນປະກັນໄພ ໃຫ້ບໍລິການປະກັນໄພທົ່ວໄປ ແລະ ປະກັນຊີວິດ, ບໍລິການດ້ວຍຄວາມໂປ່ງໃສ, ວ່ອງໄວ ແລະ ຈິງໃຈ. ສຳນັກງານຕັ້ງຢູ່ທີ່ບ້ານໜອງດ້ວງເໜືອ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ພີ່ນ້ອງເອີຍ ຜູ້ໃດທີ່ວ່າເຂົ້າປະກັນໄພ ຫຼື ຊື້ປະກັນໄພລາວເທບຈະເລີນ, ໜຸ່ມກີນ້ອຍບອກວ່າ ຊື້ປະກັນໄພລາວເທບຈະເລີນ ຊື້ດ້ວຍຄວາມສະບາຍໃຈ, ຊື້ດ້ວຍຄວາມພາກພູມໃຈ. ໜຶ່ງກໍຄືພາກພູມໃຈຫຍັງ? ບໍລິສັດເປັນຂອງຄົນລາວ, ຄົນລາວເປັນເຈົ້າຂອງ, ຄົນລາວເປັນຜູ້ບໍລິຫານ. ອັນທີສອງກໍຄື ການບໍລິການດີເປັນເລີດ, ການບໍລິການວ່ອງໄວທັນໃຈ ແລະ ມີການສົມມະນາບຸນຄຸນໃຫ້ກັບລູກຄ້າ, ຄືເອີ້ນວ່າເຫັນລູກຄ້າທີໜຶ່ງຂອງເຮົາສະເໝີ ວ່າຊັ້ນສາເນາະ. ບໍລິຫານງານໃຫຍ່ໂດຍທ່ານ ຂັນທອງ ລືໄຊ ອິນທະວົງ. ນອກຈາກຈະມີທັງໃຫ້ທ່ານເຊື່ອໝັ້ນກ່ຽວກັບວ່າລາວເທບຈະເລີນປະກັນໄພແລ້ວ, ເພິ່ນກໍຍັງມີບໍລິສັດລືໄຊໄຊຊະນະ ຫຼື ຍັງມີບໍລິສັດແລກປ່ຽນເງິນຕາອີກຫຼາກຫຼາຍຢ່າງ ໃຫ້ທຸກທ່ານໄດ້ພາກພູມໃຈວ່ານີ້ຄືຂອງຄົນລາວເຮັດ ຄົນລາວສ້າງ. ແລະ ມື້ນີ້ເພິ່ນຈະມາມອບໂຊກໃຫ້ກັບທຸກທ່ານ ທີ່ທ່ານຮູ້ຈັກຄຳວ່າລາວເທບຈະເລີນ, ທີ່ທ່ານຮູ້ຈັກຄຳວ່າປະກັນໄພລາວເທບຈະເລີນ ແລະ ທ່ານໃຊ້ບໍລິການປະກັນໄພລາວເທບຈະເລີນ. ມື້ນີ້ໂອກາດຕໍ່ໄປ ຂໍອະນຸຍາດຮຽນເຊີນທ່ານ ຂັນທອງ ລືໄຊ ອິນທະວົງ ປະທານ ແລະ ອຳນວຍການໃຫຍ່ຂອງບໍລິສັດລາວເທບຈະເລີນປະກັນໄພ. ຂໍຮຽນເຊີນ, ຂໍສຽງຕົບມືດັງໆແດ່.